ທຸກຄົນ ຕອນນີ້ເຮົາເຈີເຂົາຄັບ ສິ່ງເສດເຫຼືອຈາກປາງສົງຄາມໃນເມື່ອກ່ອນເນາະ. ສັງເກດຈາກລັກສະນະຂອງມັນແລ້ວ ນັ້ນຈະເປັນລູກບຸ້ມເດີ ລູກບຸ້ມເກົ່າເນາະ ເຫັນບໍ່? ມັນແຕກແລ້ວ ມັນແຕກແລ້ວເປັນເສດເຫຼືອ ເພາະວ່າຂົງເຂດນີ້ກໍຊາວບ້ານເຂົາເຮັດໄຮ່ເຮັດສວນແລ້ວນະ ເຂົາເຜົາເນາະ ເຂົາເຜົາແລ້ວມັນກໍໜ້າຈະແຕກແລ້ວແຫຼະ ຫຼືວ່າມັນແຕກແຕ່ເມື່ອກ່ອນນະ ບໍ່ຈັກ ເພາະວ່າເຂດນີ້ກໍເປັນເຂດສະໄໝສົງຄາມນະ ເປັນເຂດເນາະ ເປັນເຂດທີ່ມີການສູ້ຮົບກັນຢ່າງດຸເດືອດ. ລູກບຸ້ມແຫຼະ ລັກສະນະລູກບຸ້ມເລີຍເນາະ ລູກບຸ້ມແບບຊະນິດໜຶ່ງນະ ຄ້າຍໆຄືທໍ່ຄວັນ ແຕ່ວ່າມັນບໍ່ແມ່ນ ເພາະວ່າເຂດນີ້ມັນບໍ່ມີເສັ້ນທາງລົດແມ່ນຫຍັງເນາະ. ຈາກການສັນນິຖານວ່າໜ້າຈະເປັນລູກລະເບີດເກົ່າ. ເຮົາມາເລາະປ່າແລ້ວກໍເຫັນທຸກຄົນ. ຖ້າວ່າຕົວບໍ່ທັນແຕກນີ້ ຢ່າໄປກວນອັນນີ້ເດີ ເພາະວ່າຢູ່ລາວເຮົານີ້ ໂອ້ ຍັງຫຼາຍ ຍັງຫຼາຍນະ ລະເບີດທີ່ບໍ່ທັນແຕກນະ ຫຼາຍໆແຫຼະ ຄວບຄຸມເກືອບວ່າຫຼາຍພື້ນທີ່ ໂດຍສະເພາະແມ່ນແຖວອັນພາກໃຕ້ ສະຫວັນນະເຂດບໍ ແຖວອັນອັດຕະປືບໍ ຍັງຫຼາຍ ຊຽງຂວາງ ຊຳເໜືອຊີ້ນະ. ໂອເຄ ຖ່າຍໃຫ້ທຸກຄົນໄດ້ເບິ່ງກັນ. ນີ້ ອັນນີ້ຈະເປັນງົວຄວາຍຊາວບ້ານເຂົາທີ່ມາລ້ຽງຕາມທຳມະຊາດທຸກຄົນ ເຫັນບໍ່? ມັນຈະຫາກິນໄປເລື້ອຍໆ ເພາະວ່າມັນມີເນື້ອທີ່ຫຼາຍເນາະ ນານໆທີ່ເຂົາຈະມາເບິ່ງເທື່ອໜຶ່ງ. ນີ້ຄືວິທີລ້ຽງງົວລ້ຽງຄວາຍແບບທຳມະຊາດ ຄືອັນຄົນບູຮານເລີຍ ກໍຈະປ່ອຍຕາມທຳມະຊາດ ແລ້ວມັນຊິຫາກິນແບບນີ້ແຫຼະ. ເວລາເຂົ້າພູເຂົ້າປ່າຕ້ອງລະມັດລະວັງເດີ້ ບາງຄົນໄປຫຼົງເນາະ ໄປຫຼົງ ເພາະວ່າມັນມີຕົວຟານ ຕົວໝູປ່າ ມີຫຍັງຫຼາຍເດ້ ໄປຫຼົງຍິງບໍ່ໄດ້ເດ້. ນີ້ເຮົາກໍຍາດເວລາມາເບິ່ງງົວຄວາຍ ແລ້ວກະມາຫາກິນໄປພ້ອມເດີ. ມື້ນີ້ໄປເລາະປ່າ ແລ້ວກະມາເບິ່ງງົວຄວາຍ. ຕອນນີ້ເຫັນແຕ່ສອງໂຕນີ້ ເພາະວ່າຕົວແມ່ຫັ້ນມັນຄອດລູກບໍ່ອອກ ແລ້ວກໍມັນເສຍແລ້ວ. ບ້າ ເສຍດາຍເນາະ ຫຼຸດທຶນໄປສີ່ຫ້າໝື່ນ. ມັນອອກມາລົງປິ່ນຫັ້ນນະ ໂຕທີ່ເຮົາຖ່າຍໄປຫັ້ນແຫຼະ ມັນເສຍແລ້ວ ເຮົາກໍເລີຍ ໂອ້ ຈຳໃຈຍາກຢູ່. ຕອນນີ້ບໍ່ເຫັນສອງແມ່ລູກໂຕຂາວຫັ້ນ ຫາຍໄປທາງໃດ. ເຮົາກໍໄປຫາຂອງປ່າມາແຕ່ງກິນຢູ່ນີ້ແຫຼະ. ນີ້ຄືບັນຍາກາດບ້ານໆເດີທຸກຄົນເດີ. ດຽວອີກປະມານ 3-4 ມື້ ເຮົາກໍຊິເອົາກັບໄປບ້ານສວນແລ້ວ. ຕອນນີ້ລ້ອມຮົ້ວຢູ່ ລ້ອມຮົ້ວຍັງບໍ່ແລ້ວເທື່ອ. ແມ່ເຂົານີ້ເນາະເສຍ ກັບນ້ອງເຂົານີ້ ມັນຄາເດ້ ບໍ່ອອກ ມັນອອກມາ ເອົາຂາມັນອອກມາກ່ອນລົງປິ່ນນະ ເຂົາເອີ້ນວ່າຖົງນ້ຳແຕກ ຖົງນ້ຳແຕກ ເພາະວ່າມັນອອກກາງຄືນເດ້ ຕອນແລງເຮົາມານີ້ ລູກມັນຕາຍແລ້ວນະ ເຮົາດຶງອອກ ບາດນີ້ອີກ 2 ມື້ຕໍ່ມາແມ່ມັນກໍເສຍ. ນີ້ແຕ່ລະມື້ເວລາວ່າງເນາະ ເຮົາກໍຊິມາເບິ່ງງົວເບິ່ງຄວາຍແບບນີ້ແຫຼະ. ຕອນນີ້ຂອງເຮົາຊອກເຫັນໝົດແລ້ວ ຕອນນີ້ຂອງພີ່ສາວເນາະ ແມ່ຕາກ້ອງ ແມ່ຕາກ້ອງ ພາແມ່ຕາກ້ອງມາເບິ່ງງົວ ແລ້ວກໍຫາຂອງປ່າໄປນຳ ເພາະວ່າເຮົາໄປເລາະປ່ານຳ ໄດ້ຫຼາຍເຕີບ ໄດ້ນົກນ້ອຍກິນ. ນີ້ແຫຼະວິຖີຊີວິດພີ່ນ້ອງເອີຍ ນີ້ເຫັນບໍ່ ຊາວບ້ານເຂົາມາຫາເບິ່ງງົວເບິ່ງຄວາຍ ແລ້ວກໍເຂົາກໍຊິຄົວກິນຢູ່ນີ້ແຫຼະນີ້ ເຂົາປີ້ງນົກກິນ ເຫັນບໍ່ ຂົນບັກຫຼາຍໆ. ຕອນນີ້ຂອງພີ່ສາວຍັງບໍ່ເຫັນຕົວໜຶ່ງເດີ ເຫັນແຕ່ລູກມັນ. ຢາກຈະເບິ່ງໄງເບີດ ຕົວນີ້ນະ ຕົວນີ້ລູກມັນຍັງມີ ແມ່ມັນບໍ່ເຫັນ.